ມື້ນີ້ ຂໍໃຫ້ພວກເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ ຄຣິສຕະຈັກຂອງພະເຈົ້າໄດ້ຖືກສ້າງຂຶ້ນເທິງພື້ນຖານຂອງບັນດາອັກຄະທູດ. ຄຣິສຕະຈັກຂອງພະເຈົ້າຂອງພວກເຮົາໄດ້ຖືກສ້າງຕັ້ງຂຶ້ນໂດຍພະເຢຊູ ແລະ ໄດ້ຮັບການປູກຝັງຢ່າງຫຼວງຫຼາຍໂດຍບັນດາອັກຄະທູດ. ຫຼັງຈາກນັ້ນ, ປະມານສະຕະວັດທີ 4 ມື້ພະ ແລະ ປັດສະຄາໄດ້ສູນຫາຍໄປ ແລະ ລະບຽບການຂອງການນະມັດສະການພະເຈົ້າໄດ້ຄ່ອຍໆປ່ຽນເປັນເໝືອນດັ່ງພວກນອກສາສະໜາ. ເນື່ອງຈາກບໍ່ມີຄວາມສະຫວ່າງ, ມັນຈຶ່ງຖືກເອີ້ນວ່າຍຸກມືດທາງສາສະໜາໃນປະຫວັດສາດຂອງຄຣິສຕະຈັກ. ຫຼັງຈາກໄລຍະເວລາອັນຍາວນານຂອງຍຸກມືດທາງສາສະໜາ, ພະຄຣິດພະອັນສັງຫົງໄດ້ຊົງສະເດັດມາສູ່ໂລກນີ້ໃນປີ 1918 ເພື່ອຊ່ວຍບັນດາລູກຂອງພະອົງໃຫ້ພົ້ນ. ໃນປີ 1948 ເມື່ອຊົງມີອາຍຸ 30 ປີ, ພະອົງໄດ້ຊົງເລີ່ມຕົ້ນວຽກງານຂ່າວປະເສີດໃນສະໄໝພະວິນຍານບໍລິສຸດ ຕາມຄຳທຳນາຍທີ່ວ່າ ເມື່ອກິ່ງຂອງຕົ້ນເດື່ອເທດແຕກອອກເປັນໃບອ່ອນ, ທ່ານກໍຈະຮູ້ວ່າບຸດມະນຸດຢູ່ທີ່ປະຕູແລ້ວ. ໃນປີ 1985 ຄືປີທີ 37 ແຫ່ງຄຳທຳນາຍຂອງດາວິດ, ພະອົງໄດ້ຊົງສຳເລັດການຂຶ້ນປົກຄອງຂອງດາວິດ ແລະ ຊົງສະເດັດຂຶ້ນສູ່ສະຫວັນ. 4 ປີກ່ອນການສະເດັດຂຶ້ນສູ່ສະຫວັນຂອງພະອົງ, ໂດຍຜ່ານບົດຄວາມທີ່ຕີພິມໃນໜັງສືພິມສາສະໜາປະຈຳອາທິດ, ພະບິດາພະອັນສັງຫົງໄດ້ຊົງບອກລ່ວງໜ້າວ່າ ພະຄຣິດຜູ້ຊົງສະເດັດມາເທື່ອທີສອງ ຕ້ອງສຳເລັດ 37 ປີແຫ່ງຂ່າວປະເສີດ ແລະ ຕ້ອງພົບກັບຄວາມຕາຍຝ່າຍກາຍ. ຫຼັງຈາກນັ້ນ 4 ປີຕໍ່ມາ, ພະອົງໄດ້ຊົງສິ້ນພະຊົນຕາມຄຳທຳນາຍ. ອີງຕາມຄຳທຳນາຍໃນພະຄຳພີ, ໃຜໄດ້ຖືກສ້າງຂຶ້ນເມື່ອອາດາມນອນຫຼັບຢູ່? ເອວາໄດ້ຖືກສ້າງຂຶ້ນຕາມທີ່ໄດ້ທຳນາຍໄວ້. ພະບິດາໄດ້ຊົງສັ່ງສອນບັນດາລູກຂອງພະອົງກ່ຽວກັບພະມານດາແຫ່ງສະຫວັນ ແລະ ຊົງປຸກພວກເຂົາໃຫ້ຮູ້ເຖິງການດຳລົງຢູ່ຂອງພະອົງ. ພະອົງໄດ້ຊົງບັນທຶກໄວ້ວ່າ ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ, ເປໂຕຕິດຕາມພະເຢຊູ ແລະ ຂ້ອຍຕິດຕາມພະມານດາ. ດັ່ງເຊັ່ນນີ້, ພະອົງໄດ້ຊົງບັນທຶກເນື້ອຫານີ້ດ້ວຍລາຍມືຂອງພະອົງເອງໃນປຶ້ມບັນທຶກ ໂດຍຊົງປະຄຳສັ່ງສອນທີ່ລ້ຳຄ່າໄວ້ໃຫ້ແກ່ບັນດາລູກຂອງພະອົງ. ຫຼັງຈາກນັ້ນ, ສະມາຊິກໃນຄຣິສຕະຈັກຂອງພະເຈົ້າກໍໄດ້ເດີນຕາມທາງແຫ່ງຂ່າວປະເສີດຢ່າງດຸໝັ່ນຫ້າວຫັນເປັນເວລາປະມານ 40 ປີ ພາຍໃຕ້ການຊີ້ນຳ ແລະ ການນຳພາຂອງພະມານດາແຫ່ງສະຫວັນ. ເຖິງແມ່ນວ່າພວກເຮົາເປັນລູກຂອງພະເຈົ້າກໍຕາມ, ແຕ່ພະເຈົ້າຊົງກ່າວວ່າຈະມີມື້ແຫ່ງຄວາມໂສກເສົ້າຢ່າງແນ່ນອນ. ບາງຄັ້ງພວກເຮົາຖືກດູໝິ່ນ, ຖືກໃສ່ຮ້າຍ ແລະ ຖືກຜູ້ຄົນຮ້າຍດ່າ, ແຕ່ພະຄຳພີໄດ້ບັນຈຸຄຳທຳນາຍ ແລະ ຄຳສັ່ງສອນທີ່ວ່າພະເຈົ້າຈະຊົງປະທານມື້ແຫ່ງຄວາມຊົມຊື່ນ, ສະຫງ່າລາສີ ແລະ ຄວາມປີຕິຍິນດີໃຫ້ແກ່ພວກເຮົາໃນທ້າຍສຸດ. ພະບິດາໄດ້ຊົງສະເດັດມາສູ່ໂລກນີ້ ແລະ ໃນປີ 1964 ພະອົງໄດ້ຟື້ນຟູຊື່ຂອງຄຣິສຕະຈັກຕາມທີ່ມີບັນທຶກໄວ້ໃນພະຄຳພີ. ດັ່ງນັ້ນ, ຄຣິສຕະຈັກຂອງພະເຈົ້າຈຶ່ງໄດ້ຖືກສ້າງຕັ້ງຂຶ້ນ ພາຍໃຕ້ການຊີ້ນຳ ແລະ ການນຳພາຂອງພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ. ຂ່າວປະເສີດໄດ້ຖືກປະກາດຢ່າງໄວວາໃນສາມາເລຍ ແລະ ຈົນເຖິງທີ່ສຸດແຜ່ນດິນໂລກຕາມທີ່ພະຄຳພີໄດ້ທຳນາຍໄວ້. ຄຣິສຕະຈັກຂອງພະເຈົ້າເຊິ່ງໄດ້ເລີ່ມຕົ້ນໃນສະຖານທີ່ຂະໜາດນ້ອຍເໝືອນດັ່ງຫ້ອງໂຖງຊັ້ນເທິງຂອງມາລາໂກ, ປັດຈຸບັນກຳລັງເຜີຍແຜ່ຂ່າວປະເສີດບໍ່ພຽງແຕ່ຢູ່ໃນເກົາຫຼີ, ແຕ່ຢູ່ໃນທົ່ວໂລກພາຍໃຕ້ພະພອນຂອງພະບິດາ ແລະ ພະມານດາ. ໃນແຕ່ລະປະເທດ, ຜູ້ຄົນມີຄວາມພາກພູມໃຈໃນມະຫາວິທະຍາໄລທີ່ມີຊື່ສຽງ ແລະ ສະຖາບັນທີ່ສຳຄັນຂອງພວກເຂົາ. ຖ້າທ່ານເປັນສະມາຊິກຂອງອົງກອນດັ່ງກ່າວ, ຜູ້ຄົນຈະຍ້ອງຍໍທ່ານ. ທູດສະຫວັນໃນສະຫວັນອິດສາໃຜຫຼາຍທີ່ສຸດ? ມີບັນທຶກໄວ້ວ່າພວກເຂົາອິດສາຜູ້ຄົນໃນຄຣິສຕະຈັກຂອງພະເຈົ້າຫຼາຍທີ່ສຸດຄືຜູ້ທີ່ປະຕິບັດຕາມຄຳໝັ້ນສັນຍາໃໝ່. ພວກເຂົາບໍ່ໄດ້ອິດສາກະສັດຂອງໂລກນີ້. ພວກເຂົາບໍ່ໄດ້ອິດສານັກວິຊາການທີ່ມີຊື່ສຽງ ຫຼື ທ່ານໝໍ ຫຼື ສາດສະດາຈານທີ່ມີຊື່ສຽງ. ຜູ້ທີ່ພວກເຂົາອິດສາຫຼາຍທີ່ສຸດແມ່ນສະມາຊິກຄອບຄົວແຫ່ງຊີໂອນທີ່ຢູ່ທີ່ນີ້ໃນມື້ນີ້ ບໍ່ແມ່ນບໍ? ດ້ວຍເຫດນີ້, ພວກທ່ານຄວນມີຄວາມພາກພູມໃຈຢ່າງຍິ່ງທີ່ໄດ້ເຂົ້າຮ່ວມໃນຄຣິສຕະຈັກຂອງພະເຈົ້າ. ຍ້ອນຫຍັງ? ໃຜເປັນຜູ້ສ້າງຕັ້ງຄຣິສຕະຈັກຂອງພະເຈົ້າ? ພະເຢຊູໄດ້ຊົງສ້າງຕັ້ງຂຶ້ນດ້ວຍພະອົງເອງເມື່ອ 2000 ປີກ່ອນໃນສະໄໝພະບຸດ. ຄົນຄຣິສຕຽນທຸກຄົນຕ່າງກໍຊື່ນຊົມ ແລະ ເຄົາລົບອັກຄະທູດເປໂຕ, ອັກຄະທູດໂປນ ແລະ ອັກຄະທູດໂຢຮັນ, ຜູ້ທີ່ໄດ້ບັນທຶກປຶ້ມພະນິມິດ ບໍ່ແມ່ນບໍ? ພວກເຂົາເຂົ້າຮ່ວມຄຣິສຕະຈັກໃດ? ນັ້ນແມ່ນຄຣິສຕະຈັກຂອງພວກເຮົາ. ຄຣິສຕະຈັກຂອງພວກເຮົາຖືກພິຍານໂດຍພະຄຳພີ ແລະ ຜູ້ປະກາດພະຄຳ, ຖືກສ້າງຕັ້ງຂຶ້ນໂດຍພະເຈົ້າເອງເທິງພື້ນຖານຂອງບັນດາອັກຄະທູດ ແລະ ໄດ້ຮັບການສັ່ງສອນຈາກພະເຈົ້າເອງໂດຍຜ່ານຄຳສັ່ງສອນຂອງພະອົງ. ພວກເຮົາຄວນພາກພູມໃຈຢູ່ສະເໝີວ່າພວກເຮົາໄດ້ເຂົ້າຮ່ວມໃນຄຣິສຕະຈັກນີ້. ໃນຂະນະທີ່ປະກາດ, ພວກທ່ານສາມາດຖາມຜູ້ຄົນໄດ້ວ່າ ທ່ານໄປຄຣິສຕະຈັກບໍ? ຖ້າພວກເຂົາເວົ້າວ່າໄປ, ຈົ່ງຖາມວ່າ ຄຣິສຕະຈັກຂອງທ່ານຖືກສ້າງຕັ້ງຂຶ້ນໂດຍພະເຈົ້າບໍ? ຄຣິສຕະຈັກຂອງພວກເຮົາຖືກສ້າງຕັ້ງຂຶ້ນໂດຍພະເຈົ້າ, ທ່ານບໍ່ຢາກຮູ້ກ່ຽວກັບຄຣິສຕະຈັກຂອງພວກເຮົາບໍ? ມື້ນີ້ຂໍໃຫ້ມາພິຈາລະນາເລື່ອງນີ້ນຳກັນ. ພະຄຳພີກ່າວວ່າຕະຫຼອດຊີວິດຂອງພວກເຮົາຈະມີມື້ແຫ່ງຄວາມໂສກເສົ້າຢ່າງແນ່ນອນ. ຈົນກວ່າມື້ແຫ່ງຄວາມໂສກເສົ້າຂອງເຢຣູຊາເລັມຈະສິ້ນສຸດລົງ, ແມ່ນແຕ່ບັນດາລູກຂອງພະອົງກໍຈະບໍ່ໄດ້ຮັບການຕ້ອນຮັບໃນໂລກນີ້. ຢ່າງໃດກໍຕາມ, ເນື່ອງຈາກມື້ແຫ່ງຄວາມໂສກເສົ້າເຫຼົ່ານີ້ໄດ້ຖືກທຳນາຍໄວ້ໃນພະຄຳພີແລ້ວ, ພວກເຮົາທຸກຄົນຄວນພະຍາຍາມອົດທົນ ແລະ ເອົາຊະນະມັນຢ່າງປອດໄພ, ບໍ່ແມ່ນບໍ? ເມື່ອຂະບວນການນີ້ສິ້ນສຸດລົງ, ພະເຈົ້າຈະຊົງກ່າວວ່າ, ມື້ແຫ່ງຄວາມໂສກເສົ້າຂອງເຈົ້າໄດ້ສິ້ນສຸດລົງແລ້ວ. ພະອົງຊົງຕ້ອງການປະທານຫຍັງໃຫ້ແກ່ພວກເຮົາໃນທ້າຍສຸດ? ນີ້ໝາຍຄວາມວ່າພະອົງຈະຊົງປະທານມື້ແຫ່ງສະຫງ່າລາສີ ແລະ ຄວາມຊົມຊື່ນຍິນດີໃຫ້ແກ່ພວກເຮົາ, ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງຄຳທຳນາຍກ່ຽວກັບຄຣິສຕະຈັກຂອງພະເຈົ້າໃນ 1 ໂກລິນໂທບົດທີ 1. 1 ໂກລິນໂທບົດທີ 1 ຂໍ້ທີ 2. ເຖິງຄຣິສຕະຈັກຂອງພະເຈົ້າເຊິ່ງຢູ່ໃນເມືອງໂກລິນໂທ, ຄືເຖິງພວກທີ່ເປັນປະຊາຊົນຜູ້ບໍລິສຸດຂອງພະເຈົ້າທຸກຄົນ, ຜູ້ທີ່ເປັນຂອງພະອົງໂດຍການຮ່ວມເຂົ້າກັບພະເຢຊູຄຣິດ ແລະ ເຖິງທຸກຄົນໃນທຸກແຫ່ງຫົນທີ່ປະຊຸມນະມັດສະການພະເຢຊູຄຣິດເຈົ້າຂອງພວກເຮົາ, ອົງເປັນພະຜູ້ເປັນເຈົ້າຂອງພວກເຂົາ ແລະ ຂອງພວກເຮົາດ້ວຍ. ຂໍພະບິດາເຈົ້າຂອງພວກເຮົາກັບພະເຢຊູຄຣິດເຈົ້າໂຜດໃຫ້ພະຄຸນ ແລະ ສັນຕິສຸກແກ່ພວກເຈົ້າດ້ວຍເທີ້ນ. ຄຣິສຕະຈັກໃນເມືອງໂກລິນໂທຊື່ວ່າແນວໃດ? ຊື່ຂອງຄຣິສຕະຈັກນັ້ນແມ່ນຄຣິສຕະຈັກຂອງພະເຈົ້າ. ມີພຽງແຕ່ຄຣິສຕະຈັກຂອງພະເຈົ້າທີ່ຖືກພິຍານໄວ້ໃນພະຄຳພີ. ຊື່ນີ້ແມ່ນສຳຄັນຫຼາຍ. ຄຣິສຕະຈັກຂອງພະເຈົ້າແມ່ນຄຣິສຕະຈັກທີ່ພະເຈົ້າຊົງປົກຄອງ ແລະ ດຳເນີນການ. ຊື່ຂອງຄຣິສຕະຈັກນັ້ນແມ່ນຄຣິສຕະຈັກຂອງພະເຈົ້າ, ເພາະມັນຖືກສ້າງຕັ້ງຂຶ້ນໂດຍພະເຈົ້າ, ນຳພາໂດຍພະເຈົ້າ ແລະ ຊີ້ນຳໂດຍພະເຈົ້າ. ສະນັ້ນ, ເມື່ອພະເຢຊູຊົງສ້າງຕັ້ງຄຣິສຕະຈັກເມື່ອ 2000 ປີກ່ອນ, ພະອົງໄດ້ຊົງໃສ່ຊື່ວ່າຄຣິສຕະຈັກຂອງພະເຈົ້າ, ຄຣິສຕະຈັກທີ່ອັກຄະທູດເປໂຕ, ອັກຄະທູດໂປນ, ອັກຄະທູດໂຢຮັນ ແລະ ຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນໄດ້ເຂົ້າຮ່ວມແມ່ນຄຣິສຕະຈັກຂອງພະເຈົ້າ. ຂໍໃຫ້ເຮົາມາເບິ່ງໃນ 1 ໂກລິນໂທບົດທີ 11 ຂໍ້ທີ 20. ຂໍໃຫ້ມາເບິ່ງໃນຂໍ້ທີ 20. ເມື່ອພວກເຈົ້າມາເຕົ້າໂຮມກັນນັ້ນ, ບໍ່ແມ່ນການຮ່ວມຄາບເຂົ້າຂອງພະຜູ້ເປັນເຈົ້າທີ່ພວກເຈົ້າກະທຳກັນ. ຕາມທີ່ຈິງແລ້ວ, ເພາະພວກເຈົ້າຮ່ວມພາເຂົ້າສາມັກຄີ, ຕ່າງກໍຮີບກິນອາຫານຂອງຕົນ, ເພື່ອວ່າໃຫ້ບາງຄົນຫິວໃນຂະນະທີ່ບາງຄົນມຶນເມົາ. ພວກເຈົ້າບໍ່ມີເຮືອນຂອງພວກເຈົ້າເອງເພື່ອໃຊ້ເປັນບ່ອນກິນ ແລະ ດື່ມບໍ? ຫຼືພວກເຈົ້າຢາກດູໝິ່ນຄຣິສຕະຈັກຂອງພະເຈົ້າ ແລະ ດູຖູກຄົນທີ່ຂັດສົນຊັ້ນບໍ? ກ່ຽວກັບເລື່ອງນີ້ຢາກໃຫ້ເຮົາເວົ້າຕໍ່ພວກເຈົ້າຢ່າງໃດ? ຈະໃຫ້ເຮົາຊົມເຊີຍພວກເຈົ້າຊັ້ນບໍ? ບໍ່ດອກ. ຊື່ທີ່ຖືກຂຽນໃນທີ່ນີ້ແມ່ນຫຍັງ? ຄຣິສຕະຈັກຂອງພະເຈົ້າ. ແມ່ນແຕ່ໃນສະໄໝຄຣິສຕະຈັກຕອນຕົ້ນ, ສະມາຊິກບາງຄົນກໍບໍ່ໄດ້ປະຕິບັດຕາມລະບຽບການຂອງຄຣິສຕະຈັກຂອງພະເຈົ້າ, ແຕ່ເຮັດຕາມຄວາມປະສົງຂອງຕົນເອງ. ອັກຄະທູດໂປນໄດ້ບັນທຶກເລື່ອງນີ້ດ້ວຍຄວາມຕັ້ງໃຈທີ່ຈະກ່າວວ່າ ບໍ່ຕ້ອງເຮັດການກະທຳເຊັ່ນນີ້ຢູ່ໃນຄຣິສຕະຈັກຂອງພະເຈົ້າ ແລະ ການດູໝິ່ນຄຣິສຕະຈັກຂອງພະເຈົ້າເປັນສິ່ງທີ່ຍອມຮັບບໍ່ໄດ້. ຂໍໃຫ້ຍ້າຍໄປບົດທີ 15. ໃນ 1 ໂກລິນໂທບົດທີ 15 ຂໍ້ທີ 9 ໄດ້ມີບັນທຶກໄວ້ວ່າ, ດ້ວຍວ່າເຮົາເປັນຜູ້ນ້ອຍທີ່ສຸດໃນບັນດາອັກຄະທູດທຸກຄົນ, ເພາະເຮົາໄດ້ຂົ່ມເຫງຄຣິສຕະຈັກຂອງພະເຈົ້າ. ເມື່ອອັກຄະທູດໂປນເປັນສະມາຊິກຂອງສາສະໜາຢິວ, ລາວໄດ້ຂົ່ມເຫງຄຣິສຕະຈັກຂອງພະເຈົ້າຢ່າງຮຸນແຮງ. ໃນທາງໄປສູ່ເມືອງດາມາກັດເພື່ອຂົ່ມເຫງສະມາຊິກ, ລາວໄດ້ເຫັນແສງສຸກໃສຈາກທ້ອງຟ້າ. ແສງນັ້ນແຈ້ງຫຼາຍຈົນລາວລົ້ມລົງທີ່ພື້ນດິນ ແລະ ຍິນສຽງອອກມາຈາກແສງນັ້ນ. ໃນເວລານັ້ນ, ຊື່ຂອງອັກຄະທູດໂປນແມ່ນໂຊນ. ລາວໄດ້ຍິນສຽງຂອງພະເຢຊູຮ້ອງວ່າ, ໂຊນ, ໂຊນເອີຍ. ດັ່ງນັ້ນ, ລາວຈຶ່ງຕອບວ່າ, ພະຜູ້ເປັນເຈົ້າຂ້າ, ທ່ານແມ່ນໃຜ? ເຮົາແມ່ນເຢຊູໄທນາຊາເລັດ ຜູ້ທີ່ເຈົ້າຂົ່ມເຫງນັ້ນແຫຼະ. ໂປນໄດ້ສະດຸ້ງຕົກໃຈ. ຈົນຮອດຕອນນັ້ນ, ລາວຄິດວ່າລາວກຳລັງດຳເນີນຊີວິດຕາມພະປະສົງຂອງພະເຈົ້າ, ແຕ່ກົງກັນຂ້າມ, ລາວກັບຢູ່ແຖວໜ້າໃນການຂົ່ມເຫງຜູ້ທີ່ກຳລັງດຳເນີນຊີວິດຕາມພະປະສົງຂອງພະເຈົ້າ. ດ້ວຍເຫດນີ້, ອັກຄະທູດໂປນຈຶ່ງໄດ້ຫວນຄືນເບິ່ງຊີວິດທີ່ຜ່ານມາຂອງລາວ. ຂໍໃຫ້ມາເບິ່ງຂໍ້ທີ 9 ອີກເທື່ອໜຶ່ງ. ດ້ວຍວ່າເຮົາເປັນຜູ້ນ້ອຍທີ່ສຸດໃນບັນດາອັກຄະທູດທຸກຄົນ, ເຮົາຈຶ່ງບໍ່ສົມຄວນໃຫ້ຄົນເອີ້ນເຮົາວ່າອັກຄະທູດ, ເພາະເຮົາໄດ້ຂົ່ມເຫງຄຣິສຕະຈັກຂອງພະເຈົ້າ. ໂປນໄດ້ຄິດວ່າໃນຂະນະທີ່ຂ້ອຍຢູ່ໃນສາສະໜາຢິວ, ຂ້ອຍໄດ້ຂົ່ມເຫງສະມາຊິກຄຣິສຕະຈັກຂອງພະເຈົ້າຢ່າງຮຸນແຮງ. ຄວາມຈິງທີ່ຂ້ອຍໄດ້ຮັບຕຳແໜ່ງອັນລ້ຳຄ່າ ແລະ ແມ່ນແຕ່ຕຳແໜ່ງຂອງອັກຄະທູດ ຖືເປັນພະພອນທີ່ພະເຈົ້າຊົງປະທານໃຫ້ແກ່ຂ້ອຍ, ເຊິ່ງຂ້ອຍບໍ່ຄູ່ຄວນເລີຍ. ໃນທີ່ນີ້, ອັກຄະທູດໂປນກຳລັງອະທິບາຍປະຫວັດຂອງລາວກ່ຽວກັບການກົດຂີ່ ແລະ ຂົ່ມເຫງຄຣິສຕະຈັກຂອງພະເຈົ້າໂດຍທີ່ບໍ່ໄດ້ຮູ້ຈັກຄວາມຈິງ. ຂໍໃຫ້ເຮົາມາພິຈາລະນາເບິ່ງ 1 ຕີໂມທີ ບົດທີ 3 ຂໍ້ທີ 15. ບົດທີ 3 ຂໍ້ທີ 15. ແຕ່ຖ້າເຮົາຍັງຊັກຊ້າຢູ່, ຈົດໝາຍສະບັບນີ້ກໍຈະບອກເຈົ້າໃຫ້ຮູ້ວ່າຄວນປະພຶດຢ່າງໃດໃນຄອບຄົວຂອງພະເຈົ້າ. ຄືຫຍັງ? ໃນຄຣິສຕະຈັກຂອງພະເຈົ້າອົງຊົງຊີວິດຢູ່ທີ່ເປັນເສົາ ແລະ ຮາກແຫ່ງຄວາມຈິງ. ບໍ່ມີໃຜກ້າປະຕິເສດເຖິງຄວາມຍິ່ງໃຫຍ່ໃນຂໍ້ເລິກລັບແຫ່ງຄວາມເຊື່ອຂອງພວກເຮົາຄື ເມື່ອພວກເຮົາພິຈາລະນາເບິ່ງພະຄຳທັງໝົດເຫຼົ່ານີ້, ຄຣິສຕະຈັກຕອນຕົ້ນທີ່ພະເຢຊູຄຣິດໄດ້ຊົງສ້າງຕັ້ງຂຶ້ນນັ້ນຊື່ວ່າແນວໃດ? ນັ້ນແມ່ນຄຣິສຕະຈັກຂອງພະເຈົ້າ. ຖ້າຢ່າງນັ້ນ, ຄຣິສຕະຈັກຂອງພະເຈົ້າໄດ້ຖືກສ້າງຂຶ້ນເທິງພື້ນຖານຫຍັງ? ຂໍໃຫ້ເຮົາມາເບິ່ງໃນເອເຟໂຊບົດທີ 2 ຂໍ້ທີ 20. ບົດທີ 2 ຂໍ້ທີ 20. ພວກທ່ານຄືກັນ, ພວກທ່ານໄດ້ຖືກສ້າງຂຶ້ນເທິງພື້ນຖານ, ວາງລົງໂດຍພວກອັກຄະທູດ ແລະ ພວກຜູ້ປະກາດພະຄຳຮ່ວມກັບພະເຢຊູຄຣິດນັ້ນເອງ ຄືຫີນເສົາເອກ. ແມ່ນພະອົງນັ້ນແຫຼະທີ່ຄ້ຳຊູຕົວຕຶກທັງໝົດເຂົ້າກັນ ແລະ ເຮັດໃຫ້ຈະເລີນຂຶ້ນ ເພື່ອປະກອບເປັນພະວິຫານອັນສັກສິດ ຖວາຍແກ່ພະຜູ້ເປັນເຈົ້າ. ໃນການຮ່ວມເຂົ້າກັບພະອົງນັ້ນ, ພວກທ່ານກໍຄືກັນໄດ້ຖືກສ້າງຂຶ້ນຮ່ວມກັບຄົນອື່ນໆທັງໝົດ ໃຫ້ເປັນບ່ອນທີ່ພະເຈົ້າສະຖິດຢູ່ໂດຍພະວິນຍານຂອງພະອົງ. ຄຣິສຕະຈັກໄດ້ຖືກສ້າງຂຶ້ນເທິງພື້ນຖານແຫ່ງຄວາມເຊື່ອຂອງບັນດາອັກຄະທູດ ແລະ ບັນດາຜູ້ປະກາດພະຄຳ ແລະ ຄວາມຈິງທີ່ພວກເຂົາຮຽນຮູ້ ແລະ ໄດ້ຮັບ. ນັ້ນແມ່ນຄຣິສຕະຈັກຂອງພະເຈົ້າ. ພະເຢຊູໄດ້ຊົງສ້າງຕັ້ງຄຣິສຕະຈັກດັ່ງເຊັ່ນນີ້. ພະຄຣິດໄດ້ຊົງສ້າງຕັ້ງຄຣິສຕະຈັກທີ່ຖືກທຳນວາຍໄວ້ໃນທົ່ວພະຄຳພີ ແລະ ອະນາຄົດໄດ້ຖືກຮັບປະກັນ. ພະອົງຍັງໄດ້ສ້າງຕັ້ງຄຣິສຕະຈັກຂອງພະເຈົ້າໃຫ້ເປັນສະຖານທີ່ທີ່ສຳຄັນທີ່ສຸດສຳລັບຄວາມພົ້ນຂອງມະນຸດຊາດ. ດັ່ງນັ້ນ, ພວກເຮົາຄວນພາກພູມໃຈໃນຄຣິສຕະຈັກຂອງພວກເຮົາຢູ່ສະເໝີ. ຂໍໃຫ້ເບິ່ງໃນມັດທາຍບົດທີ 16 ຂໍ້ທີ 15. ມັດທາຍບົດທີ 16 ຂໍ້ທີ 15. ແລ້ວພວກທ່ານເດວ່າເຮົາເປັນໃຜ? ພະອົງຖາມພວກເຂົາ. ຊີໂມນເປໂຕຕອບວ່າ, ທ່ານເປັນພະເມຊີອາ, ພະບຸດຂອງພະເຈົ້າອົງຊົງຊີວິດຢູ່. ຊີໂມນລູກຂອງໂຢຮັນເອີຍ, ເຈົ້າກໍເປັນສຸກ. ພະເຢຊູກ່າວ, ເພາະບໍ່ແມ່ນມະນຸດທີ່ເປີດເຜີຍຄວາມຈິງນີ້ໃຫ້ເຈົ້າຮູ້, ແຕ່ແມ່ນພະບິດາຂອງເຮົາຜູ້ສະຖິດຢູ່ໃນສະຫວັນ. ດຽວນີ້ຂໍໃຫ້ມາເບິ່ງຢ່າງລະອຽດຍິ່ງຂຶ້ນ. ຂໍ້ທີ 18. ຈັ່ງຊັ້ນແລະເຮົາຈຶ່ງບອກເຈົ້າວ່າເຈົ້າຄືເປໂຕ ແລະ ເທິງຫີນກ້ອນນີ້ເຮົາ. ເຮົາໝາຍເຖິງໃຜ? ພະເຢຊູຈະສ້າງ. ພະອົງຈະຊົງສ້າງຫຍັງ? ຄຣິສຕະຈັກຂອງເຮົາ. ຄຣິສຕະຈັກຂອງເຮົາແມ່ນຄຣິສຕະຈັກຂອງໃຜ? ພະເຢຊູແມ່ນພະເຈົ້າພະບຸດ ອີງຕາມພະເຈົ້າສາມພະພາກໃນອົງດຽວກັນ ຄືພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ແລະ ແມ່ນແຕ່ຄວາມຕາຍກໍຈະ ຄວາມຕາຍກໍຈະບໍ່ເຮັດຫຍັງ? ພວກມັນຈະເອົາຊະນະຄຣິສຕະຈັກບໍ່ໄດ້ຕະຫຼອດໄປ. ເຮົາຈະມອບຂໍ້ກະແຈແຫ່ງອານາຈັກສະຫວັນໃຫ້ເຈົ້າ, ສິ່ງໃດທີ່ພວກເຈົ້າຫ້າມເທິງແຜ່ນດິນໂລກນີ້, ສິ່ງນັ້ນຈະຖືກຫ້າມໃນສະຫວັນ, ແລະ ສິ່ງໃດທີ່ພວກເຈົ້າອະນຸມັດເທິງແຜ່ນດິນໂລກນີ້, ສິ່ງນັ້ນຈະຖືກອະນຸມັດໃນສະຫວັນ. ພະເຢຊູເອງຊົງຮັບຮູ້ສິດອຳນາດ ແລະ ພະລັງທີ່ຄຣິສຕະຈັກນີ້ມີ. ເມື່ອພວກເຮົາພິຈາລະນາເບິ່ງລັກສະນະທັງໝົດເຫຼົ່ານີ້ຢ່າງລະອຽດຍິ່ງຂຶ້ນໃນມັດທາຍບົດທີ 16 ພວກເຮົາສາມາດເຫັນໄດ້ວ່າພະເຢຊູຊົງອວຍພອນເປໂຕວ່າ ເຈົ້າຄືເປໂຕ ແລະ ເທິງຫີນກ້ອນນີ້ເຮົາຈະສ້າງຄຣິສຕະຈັກຂອງເຮົາ. ຖ້າພວກເຮົາພົບຄຣິສຕະຈັກທີ່ເປໂຕ, ໂປນ ແລະ ໂຢຮັນໄດ້ເຂົ້າຮ່ວມ ຄືຄຣິສຕະຈັກທີ່ສ້າງຕັ້ງຂຶ້ນເທິງພື້ນຖານຂອງບັນດາອັກຄະທູດ ແລ້ວພວກເຮົາຈະສາມາດຮູ້ຈັກໄດ້ວ່າໃຜເປັນຜູ້ສ້າງຕັ້ງຄຣິສຕະຈັກນັ້ນ ບໍ່ແມ່ນບໍ? 2000 ປີກ່ອນ, ພະເຢຊູຊົງກ່າວວ່າ ເຮົາຈະສ້າງຄຣິສຕະຈັກຂອງເຮົາ ແລະ ມອບຂໍ້ກະແຈແຫ່ງອານາຈັກສະຫວັນໃຫ້ແກ່ເປໂຕ ສຳລັບການຮູ້ຈັກພະເຈົ້າຜູ້ຊົງສະເດັດມາໃນສະພາບເນື້ອໜັງ. ພວກເຮົາຄວນຖາມວ່າ ຄຣິສຕະຈັກໃດທີ່ໄດ້ຮັບພະເມດຕາ ແລະ ພະພອນດັ່ງເຊັ່ນນັ້ນ? ພວກເຮົາບໍ່ຄວນເບິ່ງຂ້າມພະຄຳພີ, ແຕ່ຄວນພິຈາລະນາເບິ່ງຂໍ້ຄວາມນີ້ຢ່າງລະອຽດ. ຈະເປັນເລື່ອງວິເສດຫຼາຍຖ້າພວກເຮົາໄດ້ເຂົ້າຮ່ວມໃນຄຣິສຕະຈັກແຫ່ງດຽວກັນນັ້ນ ບໍ່ແມ່ນບໍ? ບັນດາທ່ານ, ຄຣິສຕະຈັກນີ້ ເຊິ່ງເປັນສະຖານທີ່ທີ່ຄວາມພົ້ນຖືກຮັບປະກັນ ແລະ ຄວາມຈິງຖືກສັນຍາໄວ້, ບໍ່ມີຄຣິສຕະຈັກອື່ນໃດນອກຈາກຄຣິສຕະຈັກຂອງພະເຈົ້າຂອງພວກເຮົາ. ພວກເຮົາຕ້ອງຮັບຮູ້ເຖິງເລື່ອງນີ້. ຂໍໃຫ້ເຮົາມາເບິ່ງໃນລູກາບົດທີ 22 ຂໍ້ທີ 7. ລູກາບົດທີ 22 ຂໍ້ທີ 7. ພໍເຖິງເທດສະການເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ນັ້ນແມ່ນຄຣິສຕະຈັກທີ່ເປໂຕ ແລະ ໂຢຮັນໄດ້ກະກຽມປັດສະຄາ. ໃຜສັ່ງໃຫ້ພວກເຂົາເຮັດເຊັ່ນນັ້ນ? ພະເຈົ້າເອງໄດ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງ ແລະ ໄດ້ສົ່ງເປໂຕກັບໂຢຮັນໄປກະກຽມ. ເວົ້າອີກຢ່າງໜຶ່ງກໍຄື ໂດຍຜ່ານຄວາມຈິງນີ້, ປັດຈຸບັນນີ້ ພະເຈົ້າຊົງກຳລັງເປີດເຜີຍເທື່ອລະຢ່າງວ່າ ຄຣິສຕະຈັກໃດເປັນຄຣິສຕະຈັກທີ່ຖືກສ້າງຕັ້ງຂຶ້ນເທິງພື້ນຖານຂອງບັນດາອັກຄະທູດ ແລະ ບັນດາຜູ້ປະກາດພະຄຳ. ປັດຈຸບັນມີຄຣິສຕະຈັກຢ່າງຫຼວງຫຼາຍເໝືອນດັ່ງເມັດຊາຍທີ່ແຄມຝັ່ງທະເລ. ຢ່າງໃດກໍຕາມ, ໃນທ່າມກາງຄຣິສຕະຈັກຢ່າງຫຼວງຫຼາຍໃນໂລກ, ຄຣິສຕະຈັກໃດທີ່ໃຫ້ຄຸນຄ່າກັບປັດສະຄາ, ເຄົາລົບພະບັນຍັດແຫ່ງຄວາມຈິງທີ່ພະເຈົ້າຊົງປະທານໃຫ້ ແລະ ປະຕິບັດຕາມຄຳສັ່ງຂອງພະອົງຢ່າງສັດຊື່ຕາມລະບຽບການຢ່າງຖືກຕ້ອງ, ນັ້ນມີພຽງແຕ່ຄຣິສຕະຈັກຂອງພະເຈົ້າ. ຂໍໃຫ້ເຮົາມາສືບຕໍ່ສຶກສາພະຄຳຂອງພະເຈົ້ານຳກັນ. ຂໍ້ທີ 14. ເມື່ອເຖິງຮຸ່ງແລ້ວ, ພະເຢຊູກໍນັ່ງປະຈຳທີ່ຂອງພະອົງຮ່ວມກັບພວກອັກຄະທູດ. ພະອົງກ່າວແກ່ພວກເຂົາວ່າ, ດົນນານແລ້ວທີ່ເຮົາປາດຖະໜາຢ່າງແຮງກ້າທີ່ຈະກິນອາຫານປັດສະຄານີ້ກັບພວກທ່ານກ່ອນເຮົາຈະທົນທຸກທໍລະມານ. ການກິນປັດສະຄາໝາຍເຖິງການສະຫຼອງປັດສະຄາ ບໍ່ແມ່ນບໍ? ນັ້ນແມ່ນເພາະວ່າໃນລະບຽບການປະຕິບັດຕາມປັດສະຄາ, ພວກເຮົາຕ້ອງກິນເນື້ອກາຍ ແລະ ດື່ມເລືອດຂອງບຸດມະນຸດ. ພະເຢຊູຊົງປາດຖະໜາຢ່າງແຮງກ້າທີ່ຈະກິນອາຫານປັດສະຄາ. ຄຣິສຕະຈັກທີ່ຖືກສ້າງຂຶ້ນເທິງພື້ນຖານວາງລົງໂດຍພວກອັກຄະທູດ ແລະ ພວກຜູ້ປະກາດພະຄຳ ຕ້ອງເປັນຄຣິສຕະຈັກທີ່ປາດຖະໜາທີ່ຈະປະຕິບັດຕາມປັດສະຄາ. ຢ່າງໃດກໍຕາມ, ຄຣິສຕະຈັກອື່ນໆສະຫຼອງປັດສະຄາບໍ? ບໍ່ມີຄຣິສຕະຈັກໃດເລີຍທີ່ປະຕິບັດຕາມປັດສະຄາ. ເວົ້າອີກຢ່າງໜຶ່ງວ່າ ນີ້ແມ່ນການພິສູດວ່າຄຣິສຕະຈັກອື່ນໆບໍ່ແມ່ນຄຣິສຕະຈັກທີ່ພະເຢຊູໄດ້ຊົງສ້າງຕັ້ງຂຶ້ນ, ເຊິ່ງໄດ້ຖືກສ້າງຂຶ້ນເທິງພື້ນຖານວາງລົງໂດຍພວກອັກຄະທູດ ແລະ ພວກຜູ້ປະກາດພະຄຳ ບໍ່ແມ່ນບໍ? ປັດສະຄາເປັນຄວາມຈິງທີ່ພະເຢຊູໄດ້ຊົງສ້າງຕັ້ງຂຶ້ນ ແລະ ພະອົງຊົງປາດຖະໜາຢ່າງແຮງກ້າທີ່ຈະປະຕິບັດຕາມ. ມັນເປັນຄວາມຈິງທີ່ສາມາດພົບໄດ້ພຽງແຕ່ຢູ່ໃນຄຣິສຕະຈັກຂອງພະເຈົ້າ, ສະມາຄົມເຜີຍແຜ່ຂ່າວປະເສີດທົ່ວໂລກເທົ່ານັ້ນ ບໍ່ແມ່ນບໍ? ຂໍໃຫ້ໄປຕໍ່ໃນຂໍ້ທີ 19. ຂໍ້ທີ 19. ແລ້ວພະອົງກໍຈັບເອົາເຂົ້າຈີ່ຂຶ້ນມາຂອບຄຸນພະເຈົ້າ, ເມື່ອພະອົງຫັກເຂົ້າຈີ່ນັ້ນແລ້ວຈຶ່ງຍື່ນໃຫ້ພວກສາວົກ ແລະ ກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ພະເຢຊູໄດ້ຊົງກ່າວວ່າແນວໃດ? ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ນີ້ແມ່ນລະບຽບການ, ພະບັນຍັດ ແລະ ຄຳສັ່ງທີ່ພະເຢຊູໄດ້ຊົງສ້າງຕັ້ງຂຶ້ນ. ຄຣິສຕະຈັກທີ່ຖືກສ້າງຕັ້ງຂຶ້ນໂດຍພະເຢຊູ, ເຂົ້າຮ່ວມໂດຍບັນດາອັກຄະທູດ ແລະ ສ້າງຕັ້ງຂຶ້ນເທິງພື້ນຖານວາງລົງໂດຍພວກອັກຄະທູດ ຕ້ອງມີຄວາມຈິງໃດ? ຄຣິສຕະຈັກນັ້ນຕ້ອງມີຄວາມຈິງແຫ່ງປັດສະຄາ. ທຸກມື້ນີ້, ເຖິງແມ່ນວ່າມີຄຣິສຕະຈັກຢ່າງຫຼວງຫຼາຍເໝືອນດັ່ງເມັດຊາຍທີ່ແຄມທະເລ ທີ່ອ້າງວ່າເຊື່ອໃນພະເຈົ້າ, ແຕ່ພວກເຂົາບໍ່ໄດ້ປະຕິບັດຕາມປັດສະຄາ. ເປັນຫຍັງພະເຢຊູຈຶ່ງຊົງສະເດັດມາສູ່ໂລກນີ້? ພະອົງໄດ້ຊົງກ່າວວ່າ ພະອົງໄດ້ສະເດັດມາເພື່ອຊ່ວຍພວກເຮົາໃຫ້ພົ້ນ. ຖ້າປັດສະຄາເປັນຄວາມຈິງທີ່ບໍ່ມີຫຍັງກ່ຽວຂ້ອງກັບຄວາມພົ້ນຂອງພວກເຮົາແລ້ວ, ພະອົງຊົງຈຳເປັນຕ້ອງປາດຖະໜາທີ່ຈະປະຕິບັດຕາມຢ່າງກະຕືລືລົ້ນເຊັ່ນນັ້ນບໍ? ຂໍໃຫ້ໄປຕໍ່ໃນຂໍ້ທີ 20. ເມື່ອກິນເຂົ້າແລ້ວ, ພະອົງກໍຈັບເອົາຈອກຂຶ້ນມາ ແລະ ເຮັດຢ່າງດຽວກັນໂດຍກ່າວວ່າ, ພະອົງຊົງຈັບເອົາຈອກເຫຼົ້າອະງຸ່ນປັດສະຄາໂດຍກ່າວວ່າ, ຈອກນີ້ເປັນຫຍັງ? ຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼເພື່ອທ່ານທັງຫຼາຍ. ຄຣິສຕະຈັກທີ່ຖືກສ້າງຕັ້ງຂຶ້ນເທິງພື້ນຖານຂອງຄວາມຈິງນີ້ມີຊື່ວ່າແນວໃດ? ຊື່ວ່າຄຣິສຕະຈັກຂອງພະເຈົ້າ. ຂ້າພະເຈົ້າເຊື່ອວ່າທ່ານ ແລະ ຂ້າພະເຈົ້າຕ້ອງກາຍເປັນຜູ້ທີ່ປະກາດຢ່າງກ້າຫານວ່າ ນີ້ແມ່ນຄຣິສຕະຈັກທີ່ພວກເຮົາເຂົ້າຮ່ວມ ແລະ ເຜີຍແຜ່ຄວາມຈິງນີ້ໄປສູ່ທຸກຄົນໃນທົ່ວໂລກຮູ້ໂດຍໄວ ເພື່ອວ່າມະນຸດຈະໄດ້ຮັບຄວາມພົ້ນ. ໃນເທດສະການປັດສະຄາ, ພະເຢຊູຊົງກ່າວວ່າ, ນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ, ເພື່ອການບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້. ພວກທ່ານຈື່ຄວາມຈິງນີ້ທີ່ບັນທຶກໄວ້ໃນມັດທາຍບົດທີ 26 ໄດ້ບໍ່ແມ່ນບໍ? ຂໍໃຫ້ພວກເຮົາມາຊອກຫາຄວາມໝາຍ ແລະ ຄວາມສຳຄັນຂອງພິທີນີ້. ຂໍໃຫ້ເຮົາເປີດໄປໃນເອເຟໂຊບົດທີ 2. ເອເຟໂຊບົດທີ 2 ຂໍ້ທີ 11. ພວກທ່ານຜູ້ທີ່ບໍ່ເປັນຄົນຢິວແຕ່ເກີດ ຄືຜູ້ທີ່ຖືກເອີ້ນວ່າຝ່າຍບໍ່ຮັບພິທີຕັດໂດຍຄົນຢິວຜູ້ທີ່ເອີ້ນຕົນເອງວ່າຝ່າຍຮັບພິທີຕັດ, ໝາຍເຖິງສິ່ງທີ່ຄົນກະທຳຕໍ່ຮ່າງກາຍຂອງຕົນ, ຈົ່ງຈົດຈຳໄວ້ວ່າ ໃນອະດີດນັ້ນພວກທ່ານໄດ້ເປັນຄົນຢ່າງໃດ. ໃນເວລານັ້ນພວກທ່ານຢູ່ຫ່າງໄກຈາກພະຄຣິດ. ພວກທ່ານເປັນຄົນຕ່າງດ້າວ ແລະ ບໍ່ໄດ້ເປັນປະຊາຊົນທີ່ພະເຈົ້າໄດ້ເລືອກໄວ້. ພວກທ່ານບໍ່ໄດ້ມີສ່ວນໃນບັນດາຄຳໝັ້ນສັນຍາ. ແມ່ນຄຳສັນຍາຂອງພະເຈົ້າແກ່ປະຊາຊົນຂອງພະອົງ ທີ່ຜູກພັນພະອົງກັບພວກເຂົາ. ພວກທ່ານໄດ້ອາໄສຢູ່ໃນໂລກນີ້ໂດຍບໍ່ມີຄວາມຫວັງ ແລະ ໂດຍບໍ່ມີພະເຈົ້າ. ແຕ່ບັດນີ້ໃນການຮ່ວມເຂົ້າກັບພະເຢຊູຄຣິດນັ້ນ, ພວກທ່ານຜູ້ທີ່ເຄີຍຢູ່ຫ່າງໄກເມື່ອກ່ອນນັ້ນ ກໍຖືກເຮັດໃຫ້ຫຍັບເຂົ້າມາໃກ້ຊິດພະອົງໂດຍພະໂລຫິດຂອງພະຄຣິດ. ພວກເຮົາຖືກເຮັດໃຫ້ຫຍັບເຂົ້າມາໃກ້ພະອົງໄດ້ແນວໃດ? ໂດຍພະໂລຫິດຂອງພະຄຣິດ. ຄຳໝັ້ນສັນຍາແຫ່ງຄວາມຈິງ ເຊິ່ງກ່ຽວຂ້ອງກັບພະໂລຫິດຂອງພະຄຣິດມີຄວາມສຳຄັນຫຼາຍ. ກ່ອນໜ້ານີ້ ພວກເຮົາເປັນຄົນແປກໜ້າ ແລະ ຄົນຕ່າງດ້າວ, ແຕ່ບັດນີ້ພວກເຮົາໄດ້ຖືກດຶງໃຫ້ຫຍັບເຂົ້າມາໃກ້ຊິດພະອົງໂດຍພະໂລຫິດຂອງພະຄຣິດ. ຂໍໃຫ້ໄປຕໍ່ໃນຂໍ້ທີ 19. ດັ່ງນັ້ນແລະ ພວກທ່ານຄົນບໍ່ເປັນຢິວຈຶ່ງບໍ່ເປັນໃຜ? ຄົນຕ່າງດ້າວອີກຕໍ່ໄປ. ພວກທ່ານບໍ່ແມ່ນແຂກແລ້ວ, ບັດນີ້ພວກທ່ານເປັນພີ່ນ້ອງຮ່ວມພົນລະເມືອງກັບປະຊາຊົນຂອງພະເຈົ້າ ແລະ ເປັນສະມາຊິກໃນຄອບຄົວຂອງພະເຈົ້າ. ໂດຍພະໂລຫິດຂອງພະຄຣິດ ພວກເຮົາຈຶ່ງໄດ້ເຂົ້າໃກ້ພະເຈົ້າ. ນັບຈາກນັ້ນມາ ພະຄຳພີບອກວ່າພວກເຮົາເປັນໃຜ? ພວກເຮົາເປັນຄອບຄົວຂອງພະເຈົ້າ. ເຂົ້າຈີ່ ແລະ ເຫຼົ້າອະງຸ່ນປັດສະຄາເຮັດໃຫ້ພວກເຮົາກາຍເປັນຄອບຄົວຂອງພະເຈົ້າໄດ້ແນວໃດ? ບັນດາທ່ານ, ເດັກນ້ອຍໄດ້ສືບທອດຫຍັງຈາກພໍ່ແມ່ຂອງພວກເຂົາ? ໄດ້ສືບທອດເນື້ອກາຍ ແລະ ເລືອດຈາກພໍ່ແມ່ຂອງພວກເຂົາ. ພະເຈົ້າໄດ້ຊົງປຸກພວກເຮົາໂດຍຜ່ານຫຼັກການທາງດ້ານຝ່າຍກາຍນີ້. ພະອົງໄດ້ຊົງໃຫ້ຄວາມໝາຍເຂົ້າຈີ່ປັດສະຄາວ່າເປັນເນື້ອກາຍຂອງພະອົງ ແລະ ໃຫ້ຄວາມໝາຍເຫຼົ້າອະງຸ່ນປັດສະຄາວ່າເປັນເລືອດຂອງພະອົງ. ດັ່ງນັ້ນ, ໂດຍການໄດ້ຮັບເນື້ອກາຍ ແລະ ເລືອດທີ່ບໍລິສຸດຂອງພະເຈົ້າ, ຄວາມສຳພັນຂອງພວກເຮົາກັບພະເຈົ້າຈຶ່ງຖືກສ້າງຂຶ້ນໃນຖານະພະບິດາ, ພະມານດາ ແລະ ບັນດາລູກຂອງພະອົງ. ເຖິງແມ່ນວ່າພະເຈົ້າໄດ້ກ່າວວ່າ, ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ, ແຕ່ໃນທຸກມື້ນີ້ມີຄຣິສຕະຈັກໃດບໍ່ທີ່ປະຕິບັດຕາມປັດສະຄາ? ນີ້ແມ່ນເຮັດໃຫ້ຕົກໃຈແທ້ໆ. ເພາະສະນັ້ນ, ພະເຈົ້າໄດ້ຊົງກ່າວວ່າ, ເພື່ອວ່າພວກເຂົາເບິ່ງແຕ່ກໍບໍ່ໄດ້ເຫັນ ແລະ ພວກເຂົາຟັງແຕ່ກໍບໍ່ໄດ້ຍິນ ຫຼື ເຂົ້າໃຈ. ແຕ່ພວກທ່ານຊ່າງວ່າໂຊກດີແທ້ໆ. ຕາຂອງພວກທ່ານເບິ່ງເຫັນ ແລະ ຫູຂອງພວກທ່ານຍິນໄດ້. ພວກເຮົາໄດ້ຮັບພະພອນຢ່າງແທ້ຈິງຕາມຄຳສອນຂອງພະຄຳພີ. ເນື່ອງຈາກພວກເຮົາໄດ້ຮັບພະພອນເຊັ່ນນັ້ນຈາກສະຫວັນ, ພວກເຮົາຈຶ່ງສາມາດເວົ້າກັບໃຜກໍຕາມດ້ວຍຄວາມໝັ້ນໃຈ ແລະ ຄວາມກ້າຫານ. ເຈົ້າໄປຄຣິສຕະຈັກໃດ? ຂ້ອຍໄປຄຣິສຕະຈັກທີ່ພະເຢຊູຊົງສ້າງຕັ້ງຂຶ້ນ. ດັ່ງເຊັ່ນນີ້, ພວກເຮົາຄວນມີຄວາມພາກພູມໃຈ ແລະ ຄວາມໝັ້ນໃຈໃນຄຣິສຕະຈັກ ແລະ ຄວາມຈິງ. ນັ້ນແມ່ນຄວາມເຊື່ອບໍ່ແມ່ນບໍ? ຖ້າພວກເຮົາບໍ່ມີຄວາມເຊື່ອໃນພະຄຳຂອງພະຄຳພີທີ່ຖືກທຳນວາຍໄວ້ ແລະ ພວກເຮົາກາຍເປັນເມັດພືດທີ່ຕົກຕາມທາງຄົນຍ່າງ ຫຼື ໜ້າດິນພື້ນຫີນ. ພວກເຮົາກໍບໍ່ສາມາດຫຼີກລ່ຽງການເຮັດສິ່ງທີ່ໂງ່ຈ້າ ແລະ ປະເຊີນກັບຄວາມເສຍໃຈເໝືອນດັ່ງເມັດພືດທີ່ຫ່ຽວແຫ້ງ ແລະ ຖືກເຜົາໄໝ້ພາຍໃຕ້ແສງແດດ. ດ້ວຍເຫດນີ້ ພະເຢຊູຈຶ່ງຊົງເນັ້ນຢ້ຳເລື່ອງນີ້ໃນພະນິມິດບົດທີ 3 ຈົ່ງຮັກສາສິ່ງທີ່ເຈົ້າມີໃຫ້ປອດໄພ, ເພື່ອວ່າຈະບໍ່ມີໃຜຍາດຊິງເອົາລາງວັນແຫ່ງຄວາມມີໄຊໄປຈາກເຈົ້າໄດ້. ນັ້ນແມ່ນຄຳສອນຂອງພະຄຳພີທີ່ພວກເຮົາບໍ່ຄວນເຮັດສິ່ງທີ່ໂງ່ຈ້າທີ່ຖືເບົາຕໍ່ຄວາມຈິງທີ່ຍິ່ງໃຫຍ່ນີ້ ແລະ ປະຖິ້ມມັນໄປເໝືອນດັ່ງເອຊາວ ບໍ່ແມ່ນບໍ? ພະເຈົ້າໄດ້ຊົງສ້າງຕັ້ງຄຣິສຕະຈັກຢູ່ໃນໂລກນີ້ດ້ວຍຈຸດປະສົງທີ່ຍິ່ງໃຫຍ່ໃນການຊ່ວຍໂລກໃຫ້ພົ້ນ. ດ້ວຍເຫດນີ້, ກ່ອນທີ່ພະອົງຈະຊົງສະເດັດຂຶ້ນສູ່ສະຫວັນ, ພະອົງຈຶ່ງໄດ້ຊົງຮ້ອງຂໍຕໍ່ສາວົກຂອງພະອົງ. ພະອົງໄດ້ຊົງບອກວ່າພວກເຮົາຄວນເຮັດຫຍັງຈົນກວ່າພະອົງຈະຊົງສະເດັດມາອີກຄັ້ງ. ຈົ່ງປະກາດຂ່າວປະເສີດນີ້ໃນສາມາເລຍ ແລະ ຈົນເຖິງທີ່ສຸດແຜ່ນດິນໂລກ. ພະອົງຊົງໝາຍຄວາມວ່າວິທີດຽວທີ່ພວກເຮົາຈະໄດ້ຮັບການອະໄພບາບທັງໝົດທີ່ໄດ້ເຮັດຢູ່ໃນສະຫວັນແມ່ນໂດຍການຍອມຮັບ ແລະ ການເຊື່ອໃນຂ່າວປະເສີດ. ຂໍໃຫ້ເຮົາຢືນຢັນຄຳສັ່ງຂອງພະເຢຊູໃນມັດທາຍບົດທີ 28. ຂໍໃຫ້ເບິ່ງໃນມັດທາຍບົດທີ 28 ຂໍ້ທີ 18. ພະເຢຊູໄດ້ຫຍັບເຂົ້າມາໃກ້ພວກເຂົາ ແລະ ກ່າວວ່າ, ສິດອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກຖືກມອບໃຫ້ເຮົາແລ້ວ. ດັ່ງນັ້ນຈົ່ງໄປທົ່ວໂລກ, ສັ່ງສອນຄົນທຸກຊາດ, ທຸກພາສາໃຫ້ເປັນສາວົກຂອງເຮົາ, ໃຫ້ເຂົາຮັບບັບຕິດສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ແລະ ສັ່ງສອນເຂົາໃຫ້ເຊື່ອຟັງທຸກໆສິ່ງທີ່ເຮົາໄດ້ສັ່ງພວກທ່ານ. ຝ່າຍເຮົາຈະຢູ່ກັບທ່ານທັງຫຼາຍທຸກໆມື້ເຖິງສິ້ນຍຸກນີ້. ບົດບາດຂອງຄຣິສຕະຈັກຂອງພະເຈົ້າ, ເຊິ່ງຖືກສ້າງຕັ້ງຂຶ້ນເທິງພື້ນຖານຂອງອັກຄະທູດ ແລະ ຖືກສ້າງຕັ້ງຂຶ້ນໂດຍພະເຈົ້າ, ແມ່ນເພື່ອສັ່ງສອນຄວາມຈິງທັງໝົດນີ້ຢ່າງຖືກຕ້ອງວ່າຄວາມພົ້ນແມ່ນຫຍັງ, ສະຫວັນແມ່ນຫຍັງ ແລະ ນະຮົກມີຢູ່ແທ້ຫຼືບໍ່ແກ່ຈິດວິນຍານທີ່ໜ້າສົງສານຂອງມະນຸດຊາດທີ່ມີຊີວິດຢູ່ໂດຍບໍ່ຮູ້ຈັກເລື່ອງນີ້ເລີຍ. ແລະ ເພື່ອນຳພາພວກເຂົາໃຫ້ດຳເນີນຊີວິດຢ່າງຊອບທຳ, ຈິງໃຈ ແລະ ມີຄຸນນະທຳຂະນະທີ່ມີຊີວິດຢູ່ໃນໂລກນີ້. ພະເຢຊູໄດ້ຊົງສັ່ງຄຣິສຕະຈັກຂອງພະອົງໃຫ້ສັ່ງສອນມະນຸດວ່າ ຊີວິດເທິງໂລກນີ້ໄດ້ຖືກປະທານໃຫ້ແກ່ພວກເຂົາ ເພື່ອໃຫ້ພວກເຂົາກັບໃຈ ແລະ ໄດ້ຮັບການອະໄພຈາກບາບທັງໝົດທີ່ພວກເຂົາໄດ້ເຮັດໃນສະຫວັນ, ເພື່ອທີ່ພວກເຂົາຈະສາມາດດຳເນີນຊີວິດແຫ່ງການຖວາຍຄວາມຂອບພະຄຸນແດ່ພະເຈົ້າ, ຖວາຍສະຫງ່າລາສີແດ່ພະອົງ ແລະ ສັນລະເສີນພະອົງທຸກໆມື້. ດັ່ງນັ້ນ, ພວກເຮົາຕ້ອງສັ່ງສອນທຸກຄົນໃນໂລກທີ່ບໍ່ຮູ້ຈັກເລື່ອງນີ້. ບາງຄົນບໍ່ເຊື່ອແມ່ນວ່າຂ້ອຍຈະສັ່ງສອນພວກເຂົາກໍຕາມ. ພວກເຂົາເບິ່ງຂ້ອຍດ້ວຍສາຍຕາແປກໆ. ບັນດາທ່ານ, ພວກເຮົາກຳລັງເຮັດວຽກຂອງພະເຈົ້າ, ບໍ່ວ່າຄົນອື່ນຈະເບິ່ງພວກເຮົາດ້ວຍສາຍຕາແປກໆ ຫຼື ສາຍຕາທີ່ເປັນມິດກໍຕາມ. ມີບັນທຶກໄວ້ວ່າພະເຈົ້າຈະຊົງປະທານລາງວັນໃຫ້ແຕ່ລະຄົນຕາມການກະທຳຂອງຕົນໃນມື້ທີ່ວຽກງານອັນຮຸ່ງເຮືອງຂອງພະເຈົ້າສຳເລັດ, ບໍ່ແມ່ນບໍ? ເມື່ອພວກເຮົາເບິ່ງໃນມັດທາຍບົດທີ 24 ຂໍ້ທີ 14 ໄດ້ກ່າວໄວ້ກ່ຽວກັບຂ່າວປະເສີດແຫ່ງອານາຈັກວ່າແນວໃດ? ມີກ່າວໄວ້ວ່າມັນຈະຖືກປະກາດໃນທັງທົ່ວໂລກ. ມັນຈະຖືກປະກາດໄປທຸກຫົນແຫ່ງໂດຍຜ່ານປາກຂອງທຸກຄົນຢ່າງແນ່ນອນ. ຂ່າວປະເສີດຂອງພວກເຮົາຈະບໍ່ລົ້ມເອວ. ດັ່ງນັ້ນ, ຂໍໃຫ້ພວກເຮົາຊ່ວຍໂລກໃຫ້ພົ້ນ ແລະ ນຳພາໂລກດ້ວຍຂ່າວປະເສີດຢ່າງຖືກຕ້ອງ. ຂ້າພະເຈົ້າຫວັງວ່າສະມາຊິກຄອບຄົວແຫ່ງຊີໂອນທຸກຄົນຈະຖວາຍຄວາມຂອບພະຄຸນ ແລະ ສະຫງ່າລາສີແດ່ພະເຈົ້າເອໂລຮິມຢູ່ໃນຄຣິສຕະຈັກທີ່ພະເຈົ້າຊົງສ້າງຕັ້ງຂຶ້ນ. ຖ້າພວກເຮົາບໍ່ປະຕິບັດ, ໂລກກໍບໍ່ສາມາດຮັບຄວາມພົ້ນໄດ້. ພະເຈົ້າໄດ້ຊົງກຳນົດໃຫ້ພຽງແຕ່ຄຣິສຕະຈັກແຫ່ງດຽວທີ່ສາມາດຊ່ວຍໂລກໃຫ້ພົ້ນໄດ້. ຄຣິສຕະຈັກນັ້ນແມ່ນຫຍັງ? ຄຣິສຕະຈັກຂອງພະເຈົ້າ, ສະມາຄົມເຜີຍແຜ່ຂ່າວປະເສີດທົ່ວໂລກ. ດ້ວຍເຫດນີ້, ພະເຈົ້າຈຶ່ງຊົງຕັ້ງຄຣິສຕະຈັກຂອງພະເຈົ້າຂຶ້ນໃນປີ 1964 ໃນຂະນະທີ່ນະມັດສະການໃນສະຖານທີ່ນ້ອຍໆ ຄືຫ້ອງໂຖງຊັ້ນເທິງຂອງມາລາໂກ, ພະອົງໄດ້ຊົງເນັ້ນຢ້ຳສະເໝີວ່າຂ່າວປະເສີດແຫ່ງອານາຈັກນີ້ຈະຖືກປະກາດໄປທັງທົ່ວໂລກ. ຂໍໃຫ້ພວກເຮົາຄິດຕຶກຕອງຢ່າງເລິກເຊິ່ງອີກເທື່ອໜຶ່ງກ່ຽວກັບຄຳສັ່ງສອນເຫຼົ່ານີ້ທີ່ພະບິດາຂອງພວກເຮົາໄດ້ຊົງປະທານແກ່ພວກເຮົາຢ່າງຊົງພະລັງ. ດ້ວຍສຸດຫົວໃຈ ແລະ ສຸດຄວາມຄິດຂອງພວກເຮົາ, ຂໍໃຫ້ພວກເຮົາທຸ່ມເທຢ່າງເຕັມທີ່, ຮວບຮວມກຳລັງຂອງພວກເຮົາ ແລະ ກ້າວໄປຂ້າງໜ້ານຳກັນ. ຂໍໃຫ້ພວກເຮົາເປີດເຜີຍພະສະຫງ່າລາສີຂອງພະເຈົ້າຢ່າງຍິ່ງໃຫຍ່ດ້ວຍ. ພຽງແຕ່ຄຣິສຕະຈັກຂອງພະເຈົ້າເທົ່ານັ້ນທີ່ປະຕິບັດຕາມປັດສະຄາ, ມື້ພະ ແລະ ລະບຽບການແຫ່ງຄຳໝັ້ນສັນຍາໃໝ່ທັງໝົດຕາມທີ່ພະເຈົ້າຊົງສັ່ງໄວ້ທຸກປະການ. ນັ້ນເປັນພຽງຄຣິສຕະຈັກດຽວທີ່ທຸກສິ່ງສອດຄ່ອງກັບພະຄຳພີຢ່າງສົມບູນ. ຖ້າຢ່າງນັ້ນ, ເປັນຫຍັງຜູ້ຄົນຈຶ່ງໃສ່ຮ້າຍ ແລະ ຕໍ່ຕ້ານຄຣິສຕະຈັກນີ້? ໃນສະໄໝທີ່ພະເຢຊູຊົງສະເດັດມາເທື່ອທຳອິດ, ຄຣິສຕະຈັກຂອງພະເຈົ້າກໍຖືກໃສ່ຮ້າຍເຊັ່ນກັນ. ບໍ່ແມ່ນວ່າສະມາຊິກໃນຄຣິສຕະຈັກຂອງພະເຈົ້າໄດ້ເຮັດການກະທຳຊົ່ວຮ້າຍ. ໃນຂະນະທີ່ຄົນອື່ນປະຕິບັດຕາມປັດສະຄາໂດຍການຖວາຍລູກແກະ, ພະເຢຊູໄດ້ຊົງປະກາດຄຳໝັ້ນສັນຍາໃໝ່ໂດຍຜ່ານເຂົ້າຈີ່ ແລະ ເຫຼົ້າອະງຸ່ນແຫ່ງປັດສະຄາ. ໃນຂະນະທີ່ຄົນອື່ນບໍ່ໄດ້ເຮັດຫຍັງເລີຍ, ບັນດາສາວົກຂອງພະເຢຊູໄດ້ເດັດຮວງເຂົ້າ, ຖູໃສ່ມື ແລະ ກິນເມັດເຂົ້ານັ້ນ, ແລະ ພະເຢຊູເອງກໍໄດ້ຊົງເຮັດວຽກປິ່ນປົວຄົນເຈັບໃນມື້ພັກ. ດ້ວຍເຫດນີ້, ພະເຢຊູຈຶ່ງຊົງກ່າວວ່າ, ຖ້າຄົນໃດຄົນໜຶ່ງໃນພວກທ່ານມີແກະໂຕດຽວ ແລະ ຕົກຂຸມໃນມື້ພັກ, ລາວຈະບໍ່ດຶງເອົາແກະໂຕນັ້ນຂຶ້ນບໍ? ຈັ່ງຊັ້ນພະບັນຍັດຂອງພວກເຮົາຈຶ່ງອະນຸຍາດໃຫ້ຊ່ວຍເຫຼືອຄົນໃນມື້ພັກ. ພະອົງໄດ້ຊົງປະທານຄຳສັ່ງສອນທີ່ດີເລີດທີ່ສຸດເທົ່ານັ້ນໃຫ້ແກ່ພວກເຮົາ. ເຖິງແມ່ນວ່າພວກເຂົາມີປາກ, ພວກເຂົາກໍບໍ່ມີຫຍັງທີ່ຈະເວົ້າ. ພະອົງໄດ້ຊົງນຳພາຄຣິສຕະຈັກຕອນຕົ້ນດັ່ງເຊັ່ນນີ້. ໃນສະຕະວັດທີ 4 ຊາຕານໄດ້ປ່ຽນກົດໝາຍ ແລະ ມື້ສະຫຼອງຕ່າງໆຕາມຄຳທຳນາຍຂອງພະຄຳພີ. ສະນັ້ນ, ເພື່ອຊ່ວຍມະນຸດຊາດໃຫ້ພົ້ນເປັນເທື່ອທີສອງ, ພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນໄດ້ຊົງສະເດັດມາທີ່ປະເທດເກົາຫຼີ, ທີ່ສຸດປາຍແຜ່ນດິນໂລກທາງທິດຕາເວັນອອກ, ໄດ້ຊົງຟື້ນຟູຄວາມຈິງ ແລະ ນຳພາຄຣິສຕະຈັກຕາມພະບັນຍັດແຫ່ງຄຳໝັ້ນສັນຍາໃໝ່. ປັດສະຄາທີ່ພະອົງຊົງສອນນັ້ນບໍ່ແມ່ນພະບັນຍັດແຫ່ງພັນທະສັນຍາເດີມ. ພະເຢຊູຊົງເປັນບຸກຄົນໃນພັນທະສັນຍາເດີມບໍ? ໃນພັນທະສັນຍາໃໝ່, ພະເຢຊູຊົງກ່າວກ່ຽວກັບການປະຕິບັດຕາມປັດສະຄາວ່າແນວໃດ? ພະອົງຊົງປາດຖະໜາຢ່າງແຮງກ້າທີ່ຈະປະຕິບັດຕາມປັດສະຄາ. ພະເຢຊູຊົງກ່າວກ່ຽວກັບຜູ້ທີ່ເອີ້ນພະອົງວ່າ ພະຜູ້ເປັນເຈົ້າ, ພະຜູ້ເປັນເຈົ້າ, ແຕ່ບໍ່ປະຕິບັດຕາມແບບຢ່າງຂອງພະອົງວ່າແນວໃດ? ພວກເຈົ້າອ້າງວ່ານະມັດສະການເຮົາ, ແຕ່ຄຳເວົ້າຂອງພວກເຂົາໄຮ້ຄວາມໝາຍ, ແຕ່ຈິດໃຈທີ່ແທ້ຈິງຂອງພວກເຂົາເປັນແນວໃດ? ພະອົງຊົງກ່າວວ່າ ຈິດໃຈຂອງພວກເຂົາກໍສຸມຢູ່ທີ່ອື່ນ. ດ້ວຍເຫດນີ້, ພະອົງຈຶ່ງຊົງກ່າວວ່າ, ຖອຍໜີໄປຈາກເຮົາ, ພວກເຈົ້າຄົນທີ່ເຮັດການຊົ່ວຮ້າຍ. ຢ່າງໃດກໍຕາມ, ພະບິດາ ແລະ ພະມານດາຈະຊົງກ່າວແກ່ບັນດາລູກແຫ່ງຊີໂອນທຸກຄົນວ່າແນວໃດ? ບັນດາລູກທີ່ຮັກຂອງເຮົາເອີຍ, ເຮົາກຳລັງເຝົ້າເບິ່ງພວກເຈົ້າຈາກສະຫວັນ, ແລະ ເຮົາໄດ້ເຫັນວ່າເຈົ້າໄດ້ພະຍາຍາມທຸກວິທີທາງໃນການປະຕິບັດຕາມພະບັນຍັດຂອງເຮົາ, ເພື່ອທີ່ຈະປະຕິບັດຕາມພະຄຳຂອງເຮົາ, ເຖິງແມ່ນວ່າຈະຖືກໝິ່ນປະໝາດ, ເຍາະເຍີ້ຍ ແລະ ການຂົ່ມເຫງຈາກໂລກກໍຕາມ. ດັ່ງນັ້ນ, ຂໍໃຫ້ພວກທ່ານແຕ່ລະຄົນໄດ້ຮັບພະພອນຕາມການກະທຳຂອງພວກທ່ານ. ເມື່ອຄິດເຖິງເລື່ອງນີ້ແລ້ວ, ຫົວໃຈຂອງທ່ານກໍເຕັ້ນແຮງ, ບໍ່ແມ່ນບໍ? ດ້ວຍຄວາມພະຍາຍາມ ແລະ ຄວາມເຂັ້ມແຂງອີກພຽງເລັກນ້ອຍ, ຂໍໃຫ້ສະມາຊິກຄອບຄົວແຫ່ງຊີໂອນທຸກຄົນພ້ອມທີ່ຈະຕ້ອນຮັບພະບິດາຂອງພວກເຮົາ. ຂ້າພະເຈົ້າຂໍຮ້ອງພວກທ່ານແຕ່ລະຄົນໃຫ້ອຸທິດຕົນເພື່ອເຜີຍແຜ່ຂ່າວປະເສີດແຫ່ງອານາຈັກສະຫວັນໃນສາມາເລຍ ແລະ ຈົນເຖິງທີ່ສຸດແຜ່ນດິນໂລກ. ດ້ວຍນີ້, ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.